ເມືອງທ່າແຂກ ເປັນເມືອງໜຶ່ງທີ່ມີຊັບພະຍາກອນທຳມະຊາດອັນອຸດົມສົມບູນ, ມີທິວທັດພູຜາປ່າດົງອັນສວຍສົດງົດງາມ, ພ້ອມມີແຫຼ່ງທ່ອງທ່ຽວທາງປະຫວັດສາດ ແລະ ທຳມະຊາດທີ່ມີຊື່ສຽງອີກຫຼາຍແຫ່ງ, ເຊິ່ງບັນດາແຫຼ່ງທ່ອງທ່ຽວເຫຼົ່ານັ້ນ ລ້ວນແຕ່ເປັນທ່າແຮງອັນສຳຄັນໃນການປະກອບສ່ວນສ້າງສາພັດທະນາເມືອງທ່າແຂກ ໃຫ້ມີຄວາມກ້າວໜ້າຂຶ້ນໄປເລື້ອຍໆ. ທີ່ສຳຄັນກໍແມ່ນໄດ້ເຮັດໃຫ້ຜູ້ຄົນທັງໃກ້ ແລະ ໄກ, ລວມໄປເຖິງແຂກພາຍໃນ ແລະ ຕ່າງປະເທດ ໄດ້ເຫັນ ແລະ ໄດ້ຮັບຮູ້ເຖິງເມືອງທ່າແຂກຫຼາຍຂຶ້ນ, ເປັນຕົ້ນແມ່ນຖ້ຳນາງແອນ. ພະທາດສີໂຄດຕະບອງ, ແລະ ແຫຼ່ງທ່ອງທ່ຽວອື່ນໆອີກຫຼາຍແຫ່ງ, ເຊິ່ງໃນແຕ່ລະວັນສາມາດດຶງດູດ ແລະ ສ້າງຄວາມສົນໃຈໃຫ້ນັກທ່ອງທ່ຽວເຂົ້າມາຢ້ຽມຊົມຢ່າງຫຼວງຫຼາຍ. ແຕ່ພ້ອມດຽວກັນນີ້ ກໍຍັງມີພູຜາອັນສູງຊັນສະຫຼັບຊັບຊ້ອນ ແລະ ປົກຄຸມໄປດ້ວຍປ່າໄມ້ນ້ອຍໃຫຍ່ນານາຊະນິດ, ຕະຫຼອດເຖິງຖ້ຳພູຄູຫາຕ່າງໆ ທີ່ທຳມະຊາດສ້າງຂຶ້ນ ທີ່ແອບແຝງໄປດ້ວຍສິ່ງລຶກລັບມະຫັດສະຈັນເປັນຢ່າງຍິ່ງ. ໜຶ່ງໃນນັ້ນກໍຄືຖ້ຳໜອງປາຝາ, ບ້ານນາຂ້າງຊ້າງ ທີ່ເຕັມໄປດ້ວຍພະພຸດທະຮູບນ້ອຍໃຫຍ່ ໄດ້ປະດິດສະຖານຢູ່ພາຍໃນຖ້ຳເຖິງ 229 ອົງ ທີ່ໄດ້ຄົ້ນພົບໃນກາງເດືອນພຶດສະພາປີ 2004. ທ່ານສາມາດເດີນທາງສູ່ຖ້ຳໜອງປາຝາ ໂດຍໃຊ້ລົດເປັນພາຫະນະ. ໃນເມື່ອທ່ານເດີນທາງໄປຮອດວົງວຽນຫຼັກ 4 ໃນເສັ້ນທາງເລກທີ 13 ຈະເຫັນປ້າຍບອກ, ຖ້າມາຈາກທິດເໜືອແມ່ນໃຫ້ລ້ຽວຊ້າຍມື, ຖ້າມາຈາກທິດໃຕ້ໃຫ້ລ້ຽວຂວາມື ຫຼື ຖ້າອອກຈາກເມືອງທ່າແຂກແມ່ນໃຫ້ໄປຊື່. ໃນເມື່ອທ່ານເດີນທາງຈາກວົງວຽນຫຼັກ 4 ຕາມເສັ້ນທາງເລກທີ 12 ປະມານ 3 ກິໂລແມັດ ກໍຈະເຖິງທາງແວ່ເຂົ້າບ້ານທ່າແຄ, ແລ້ວລ້ຽວຊ້າຍມືເດີນທາງໄປປະມານ 1 ກິໂລແມັດ ກໍຈະມີເສັ້ນທາງແບ່ງເປັນສອງສາຍ. ຖ້າໄປຊື່ແມ່ນບ້ານທ່າແຄ, ໃນເມື່ອລ້ຽວຂວາຈະໄປບ້ານນາຂ້າງຊ້າງ. ການເດີນທາງໄປບ້ານດັ່ງກ່າວນີ້ ແມ່ນຕ້ອງໄດ້ເດີນຕາມເສັ້ນທາງລົດໄຟເກົ່າທີ່ສ້າງຂຶ້ນໃນສະໄໝກ່ອນ ເພື່ອຈະຕັດຜ່ານອອກສູ່ຫວຽດນາມ. ປັດຈຸບັນ ເສັ້ນທາງດັ່ງກ່າວນີ້ແມ່ນຍັງໃຊ້ສັນຈອນໄປມາໄດ້ຢູ່ຕະຫຼອດເວລາ, ແຕ່ເຫຼືອໄວ້ເປັນຮ່ອງຮອຍຂອງທາງລົດໄຟແມ່ນຍັງມີຂົວບາງບ່ອນທີ່ໃຊ້ຂ້າມຫ້ວຍຮ່ອງ, ແຕ່ບາງຂົວກໍຊຳລຸດຊຸດໂຊມຕາມອາຍຸເກົ່າແກ່. ໃນສອງຟາກທາງ, ທ່ານສາມາດສຳຜັດກັບທຳມະຊາດທີ່ສວຍສົດງົດງາມ ທີ່ມີພູຜາປ່າໄມ້ຢັງຢາຍກັນຢູ່. ອັນທີ່ທ່ານຄວນສັງເກດນັ້ນ ກໍຄືຜາທີ່ເປັນລັກສະນະຮູບຊ້າງ ພ້ອມດ້ວຍຜາຕັ້ງຢູ່ແປະກັນ. ເມື່ອເບິ່ງທາງໜ້າຈະບໍ່ຮູ້, ຖ້າເບິ່ງທາງຂ້າງແລ້ວແມ່ນຄືກັບຮູບຊ້າງ. ສ່ວນຜາຕັ້ງເປັນທ່ອນນັ້ນ ເພິ່ນເອີ້ນວ່າເສົາຜູກຊ້າງໃນສະໄໝດຶກດຳບັນ. ບ້ານນາຂ້າງຊ້າງ ມີ 42 ຫຼັງຄາເຮືອນ, 47 ຄອບຄົວ, ມີ 228 ຄົນ, ຍິງ 132 ຄົນ, ຖືສາສະໜາພຸດ. ປະຊາຊົນບ້ານນີ້ຖືອາຊີບເຮັດນາເປັນຕົ້ນຕໍ, ເອົາການປູກຝັງລ້ຽງສັດເປັນອາຊີບສຳຮອງ. ແຕ່ກ່ອນ, ປະຊາຊົນບ້ານດັ່ງກ່າວແມ່ນຕົກຢູ່ໃນສະພາບຄວາມທຸກຍາກລຳບາກ, ຊີວິດການເປັນຢູ່ຝືດເຄືອງ, ອາໄສແຕ່ທຳມະຊາດ. ມາຮອດປັດຈຸບັນ, ໂດຍພາຍໃຕ້ການຊີ້ນຳນຳພາຂອງພັກ, ຈຶ່ງເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນເປັນກ້າວໆ, ອັນໄດ້ເຮັດໃຫ້ປະຊາຊົນໃນແຕ່ລະຄອບຄົວມີວຽກເຮັດງານທຳ, ມີລາຍໄດ້ຈາກການປູກຝັງລ້ຽງສັດ, ຕະຫຼອດຊອກຮູ້ຄົ້ນຫາເຄື່ອງຂອງຈາກທຳມະຊາດມາເປັນສິນຄ້າ ເຊັ່ນ ປູປາ, ໜໍ່ໄມ້, ບຸນສານ, ເຟືອກມັນ ແລະ ພືດຜັກຕ່າງໆ. ດັ່ງນັ້ນ, ຈຶ່ງເຮັດໃຫ້ປະຊາຊົນໃນແຕ່ລະຄອບຄົວຫຼຸດພົ້ນຈາກຄວາມທຸກຍາກ, ຍ້ອນມີລາຍໄດ້ໃຫ້ແກ່ຄອບຄົວ. ຖານະເຮືອນຊານບ້ານຊ່ອງຈາກຫຼັງນ້ອຍ ກາຍມາເປັນຫຼັງໃຫຍ່, ຈາກແສງຕະກຽງ ແລະ ກະບອງ ກາຍມາເປັນແສງໄຟຟ້າ. ນີ້ຄືຄວາມພາກພູມໃຈຂອງປະຊາຊົນບ້ານດັ່ງກ່າວ ທີ່ໄດ້ຢູ່ພາຍໃຕ້ການຊີ້ນຳນຳພາຂອງພັກຢ່າງຖືກຕ້ອງ ແລະ ມີຄວາມຫວັງອັນສູງສົ່ງໃນການພັດທະນາຄຸນນະພາບຊີວິດ. ໃນເມື່ອທ່ານຢາກເບິ່ງທຳມະຊາດທີ່ສວຍງາມ, ຊົມວັດຖຸບູຮານທີ່ມີຄ່າ, ບູຊາພະພຸດທະຮູບທີ່ເກົ່າແກ່, ທ່ານກໍເດີນທາງອອກຈາກບ້ານຕໍ່ໄປອີກປະມານ 3 ກິໂລແມັດ. ຕະຫຼອດໄລຍະເສັ້ນທາງນີ້, ຖ້າໄປໃນຍາມລະດູຝົນ, ແມ່ນພົບກັບຄວາມຫຍຸ້ງຍາກຫຼາຍ, ເພາະເປັນເສັ້ນທາງທີ່ປະຊາຊົນເຮັດພໍໄດ້ທ່ຽວໄປນາທຳມາຫາກິນ. ບາງບ່ອນແມ່ນໄປຕາມທົ່ງນາ, ບາງບ່ອນກໍເຂົ້າປ່າ ເປັນບວກເປັນຂຸມ. ຖ້າຕົກຍາມລະດູແລ້ງ ແມ່ນພໍໄຄແດ່. ແຕ່ປັດຈຸບັນນີ້ ເສັ້ນທາງໄປຖ້ຳໜອງປາຝາ ແມ່ນກຳລັງບຸກເບີກຢູ່ ເພື່ອເຮັດໃຫ້ເສັ້ນທາງເປັນເສັ້ນທາງຖາວອນ ໄປມາທ່ຽວຊົມພະພຸດທະຮູບນັ້ນໄດ້ຢ່າງສະດວກສະບາຍ. ໃນເມື່ອທ່ານເດີນທາງຮອດບໍລິເວນຖ້ຳມະຫັດສະຈັນແລ້ວ, ກໍຈະເຫັນທຳມະຊາດທີ່ສວຍງາມອ້ອມຮອບໄປທົ່ວບໍລິເວນ. ເບິ່ງແລ້ວຄືບໍ່ມີທາງອອກໄປທາງທິດໃດໄດ້. ຖ້ຳໜອງປາຝາ ແມ່ນຖ້ຳມະຫັດສະຈັນອີ່ຫຼີ, ເພາະເປັນຖ້ຳສອງຊັ້ນ. ຊັ້ນລຸ່ມຈະເປັນປາກຖ້ຳກວ້າງ, ມີນ້ຳລອດອອກມາຈາກທາງໃນ. ໃນບໍລິເວນປາກຖ້ຳຈະເປັນອຸໂມງ, ມີນ້ຳເລິກປະມານ 5 ແມັດ, ຍາວເຂົ້າໄປທາງໃນຖ້ຳປະມານ 100 ແມັດ. ໃນເມື່ອທ່ານຂີ່ເຮືອເຂົ້າໄປທາງໃນປະມານ 15 ຫາ 20 ແມັດ, ສາຍນ້ຳລອດຖ້ຳນີ້ ກໍຈະແບ່ງອອກເປັນສອງສາຍທີ່ແຍກກັນອອກໄປທາງທິດເໜືອ ແລະ ລົງທາງທິດໃຕ້. ແຕ່ຮູຖ້ຳດັ່ງກ່າວນີ້ແມ່ນບໍ່ສາມາດສອດອອກໄປທາງທິດໃດໄດ້. ປະຊາຊົນທີ່ຢູ່ແຖບນີ້ແມ່ນໄດ້ອາໄສຖ້ຳໜອງປາຝານີ້ເປັນບ່ອນທຳມາຫາກິນ, ເພາະວ່າໜອງດັ່ງກ່າວມີປູປານ້ອຍໃຫຍ່ຫຼາຍຊະນິດຢູ່ຢ່າງຫຼວງຫຼາຍ. ຕາມການບອກເລົ່າຂອງພໍ່ເຖົ້າໃບ, ຮອງແນວໂຮມບ້ານນາຂາງຊ້າງໄດ້ເວົ້າວ່າ, ໃນແຕ່ກ່ອນໄດ້ມີປະຊາຊົນໄດ້ອອກທຳມາຫາກິນ, ຕຶກເບັດໃສ່ມອງໃນໜອງບໍລິເວນຖ້ຳນີ້, ແຕ່ບັງເອີນໄດ້ເຫັນປາຝາຫຼາຍໂຕ, ແຕ່ປາກົດວ່າມີປາຝາໃຫຍ່ໂຕໜຶ່ງຟູຂຶ້ນມາປະມານ 2 ແມັດ, ບໍ່ພໍເທົ່າໃດກໍໜີໄປ, ເລີຍບໍ່ເຫັນເທົ່າທຸກວັນນີ້. ດັ່ງນັ້ນຈຶ່ງເອີ້ນວ່າຖ້ຳໜອງປາຝາ. ຖ້ຳຊັ້ນທີສອງ ທີ່ຫ່າງຈາກປາກຖ້ຳຊັ້ນລຸ່ມຂຶ້ນໄປ 13.50 ແມັດ, ກວ້າງ 1 ຫາ 2 ແມັດ. ໃນເມື່ອຂຶ້ນໄປໃນຖ້ຳຊັ້ນທີສອງແລ້ວ, ກໍຈະເຫັນເປັນອຸໂມງກວ້າງໂຖງ, ເປັນພັກລົງ. ໃນຖ້ຳປະດັບປະດາໄປດ້ວຍຊໍ່ຫີນນົມຜາ ທີ່ມີລວດລາຍເຫຼື້ອມຍິບຍັບແວວວາວໄປຕາມຈັງຫວະຂອງທຳມະຊາດທີ່ຕົບແຕ່ງໄວ້. ອັນໜ້າປະທັບໃຈຂອງທຳມະຊາດໃນຖ້ຳນີ້ ກໍຄືຊໍ່ຫີນບາງບ່ອນກໍຄ້າຍຄືກີບດອກບົວ, ບາງຊໍ່ກໍເປັນທ່ອນຕັ້ງຄືເສົາປາສາດລາຊະວັງ, ແຕ່ບາງຊໍ່ຖ້າເອົາມືເຄາະກໍດັງຄືສຽງຄ້ອງສຽງກອງ. ຖ້ຳຊັ້ນທີສອງນີ້ ຍາວເຂົ້າໄປທາງໃນຈົນສຸດຮູຖ້ຳ ແມ່ນມີເຖິງ 137 ແມັດ, ກວ້າງບາງບ່ອນ 5 ແມັດ, ບາງບ່ອນ 10 ແມັດ. ນອກຈາກຄວາມສວຍງາມຂອງທຳມະຊາດພາຍໃນຖ້ຳນີ້ແລ້ວ, ອັນທີ່ລຶກລັບມະຫັດສະຈັນນັ້ນ ຄືຖ້ຳແຫ່ງນີ້ໄດ້ມີພະພຸດທະຮູບນ້ອຍໃຫຍ່ໄດ້ປະທັບຢູ່ຄູ່ກັບວັດຖຸບູຮານອັນເກົ່າແກ່ອີກຫຼາຍຢ່າງ, ເຊິ່ງສັງເກດເຫັນໄດ້ວ່າ ເປັນວັດຖຸບູຮານຂອງມະນຸດລຸ້ນກ່ອນເປັນຜູ້ສ້າງຂຶ້ນ. ຖ້ຳໜອງປາຝາ ມີພະພຸດທະຮູບປະດິດສະຖານຢູ່ທັງໝົດ 229 ອົງ. ໃນນີ້ມີພະຄຳ 16 ອົງ, ທີ່ມີອົງໃຫຍ່ສຸດສູງເຖິງ 21.2 ຊັງຕີແມັດ, ໜ້າຕັກກວ້າງ 9.7 ຊັງຕີແມັດ, ມີນ້ຳໜັກ 580 ກຣາມ ແລະ ມີພະຄຳກາງ ແລະ ນ້ອຍ ທີ່ມີຄວາມສູງແຕ່ 6.3 ຊັງຕີແມັດ ຫາ 20.2 ຊັງຕີແມັດ, ມີນ້ຳໜັກແຕ່ 50 ຫາ 450 ກຣາມ. ພະທອງມີທັງໝົດ 61 ອົງ, ໂດຍສະເພາະແມ່ນພະທອງອົງໃຫຍ່ທີ່ມີຄວາມໂດດເດັ່ນນັ້ນຄື ໄດ້ມີຮອຍສັງ ພ້ອມດ້ວຍລູກແກ້ວໜຶ່ງໜ່ວຍຢອງຢູ່ໃນຝ່າມື. ພະທອງອົງໃຫຍ່ນີ້ມີລວງສູງ 1.71 ແມັດ, ໜ້າຕັກກວ້າງ 85 ຊັງຕີແມັດ, ມີນ້ຳໜັກເຖິງ 100 ກິໂລ. ພ້ອມດ້ວຍພະທອງກາງ ແລະ ນ້ອຍອີກ 60 ອົງ, ສູງແຕ່ 18.3 ຊັງຕີແມັດ ເຖິງ 79.8 ຊັງຕີແມັດ, ມີນ້ຳໜັກແຕ່ 600 ກຣາມ ຫາ 62 ກິໂລກຣາມ. ສ່ວນພະເງິນມີຈຳນວນ 134 ອົງ, ມີອົງໃຫຍ່ສຸດສູງ 37 ຊັງຕີແມັດ, ມີນ້ຳໜັກ 3.1 ກິໂລກຣາມ ແລະ ມີພະເງິນກາງ ແລະ ນ້ອຍສູງແຕ່ 16.6 ຊັງຕີແມັດ ຫາ 22 ຊັງຕີແມັດ ທີ່ມີນ້ຳໜັກແຕ່ 500 ກຣາມ ເຖິງ 650 ກຣາມ. ນອກຈາກພະຄຳ, ພະເງິນ ແລະ ພະທອງນີ້ແລ້ວ, ກໍຍັງມີພະທີ່ເຮັດດ້ວຍໄມ້ອີກ 15 ອົງ ແລະ ມີພະຫີນອີກສາມອົງ. ໃນຈຳນວນພະທັງໝົດ, ແຕ່ລະອົງແມ່ນມີຄວາມແຕກຕ່າງກັນຕາມການປະດິດສ້າງຂອງມວນມະນຸດໃນສະໄໝກ່ອນ. ບາງອົງກໍແຕກຫັກຕາມອາຍຸສັງຂານຂອງການເວລາ. ໃນຈຳນວນພະ 229 ອົງນີ້, ສ່ວນຫຼາຍແມ່ນພະປາງຊະນະມານ ທີ່ມີມືເບື້ອງຊ້າຍວາງໃສ່ຕັກ ແລະ ເບື້ອງຂວາແມ່ນປົງໄວ້ທີ່ຫົວເຂົ່າ. ແຕ່ສິ່ງທີ່ສວຍງາມອີກອັນໜຶ່ງແບບບໍ່ເຄີຍເຫັນມາກ່ອນ, ນັ້ນກໍຄືແທ່ນຕັ້ງພະ. ບາງແທ່ນເປັນໄມ້, ແຕ່ສ່ວນຫຼາຍແມ່ນຕິດກັບພະ. ແຕ່ລະແທ່ນແມ່ນຢາກຄ້າຍຄືກັນ, ເປັນລັກສະນະແອວຂັນ, ແຕ່ສູງເປັນຂັ້ນຂຶ້ນໄປ. ບາງແທ່ນແມ່ນສູງກວ່າພະປະທັບຢູ່ກໍມີ. ແຕ່ໃນບໍລິເວນທີ່ພະພຸດທະຮູບປະທັບຢູ່ນັ້ນ ເປັນລັກສະນະທ່ອນກົມຍາວຄົດໂຄ້ງໂງເງໄປຕາມລວດລາຍຂອງການປະດິດຂຶ້ນ. ນອກຈາກພະພຸດທະຮູບນີ້ແລ້ວ, ກໍຍັງມີສິ່ງວັດຖຸບູຮານອັນເກົ່າແກ່ອີກຫຼາຍຢ່າງ ເຊັ່ນ ພາງຫາດ, ເຄິ່ງຊິງເຫຼັກ, ບາດທອງ, ປອກປູນ, ຂັນໝາກ, ນ້ຳເຕົ້າທອງ, ເສກະສັດ, ໄຫໄຟ, ໂຮງທຽນທອງ, ກະບວຍທອງ, ຍົກແກ້ວ ແລະ ອື່ນໆອີກ, ພ້ອມເຄື່ອງມືກໍ່ສ້າງອີກຈຳນວນໜຶ່ງ. ອັນທີ່ສຳຄັນຂອງວັດຖຸນີ້ກໍຄືຫີບສອງໜ່ວຍທີ່ບັນຈຸໜັງສືຜູກໃບລານອັນເກົ່າແກ່ ຫຼື ເອີ້ນວ່າຄຳພີ. ແຕ່ອັນທີ່ຜູ້ຄົນໄປເຫັນແລ້ວແມ່ນໄດ້ພ້ອມກັນຕັ້ງຄຳຖາມວ່າ ຖ້ຳແຫ່ງນີ້ຄືມີຜູ້ຄົນມາບົວລະບັດຮັກສາ, ເພາະເບິ່ງແລ້ວແມ່ນສະອາດສວຍງາມ, ບໍ່ມີຂີ້ຝຸ່ນ, ບໍ່ມີຂີ້ນົກ, ຂີ້ເຈຍຕິດຢູ່ເລີຍ, ທັງໆທີ່ວ່າຖ້ຳນີ້ບໍ່ມີຄົນຮູ້ເຫັນມາກ່ອນ. ຕາມການສຳຫຼວດຂອງວິຊາການຈາກກົມພິພິທະພັນວັດຖຸບູຮານຈາກກະຊວງຖະແຫຼງຂ່າວວັດທະນະທຳ ທີ່ໄດ້ສົມທົບກັບວິຊາການຂອງພະແນກຖະແຫຼງຂ່າວວັດທະນະທຳແຂວງຄຳມ່ວນ ໄດ້ສັນນິຖານວ່າ ພະພຸດທະຮູບ ແລະ ສິ່ງວັດຖຸບູຮານອັນເກົ່າແກ່ທັງໝົດນີ້ ແມ່ນຈະສ້າງຂຶ້ນໃນສະໄໝເຈົ້າອະນຸວົງສາເຮືອງອຳນາດ ຢູ່ປະມານ 300 ຫາ 400 ກວ່າປີ. ແຕ່ຍັງບໍ່ຮູ້ວ່າພະດັ່ງກ່າວມາຈາກໃສ, ໃຜເປັນຜູ້ສ້າງ, ແມ່ນຍັງບໍ່ມີໃຜສັນນິຖານໄດ້ຢ່າງຈະແຈ້ງເທື່ອ. ແລະ ຕາມການສັນນິຖານຂອງນັກວິຊາການວັດຖຸບູຮານກະຊວງຖະແຫຼງຂ່າວວັດທະນະທຳ, ພະພຸດທະຮູບດັ່ງກ່າວແມ່ນມີມາແຕ່ດົນນານ, ອາດຈະແມ່ນສ້າງຂຶ້ນໃນໄລຍະເຈົ້າອະນຸວົງສາເຮືອງອຳນາດ ໃນລະຫວ່າງ ຄ.ສ. 1810 ເປັນຕົ້ນມາ. ພະພຸດທະຮູບດັ່ງກ່າວແມ່ນຕະກຸນຊ້າງ ສ້າງພະຢູ່ໃນວັງເຈົ້າຊີວິດ, ແຕ່ກໍບໍ່ອາດມີໃຜບອກໄດ້ຈະແຈ້ງຊັດເຈນວ່າພະນີ້ໄດ້ມາຈາກໃສ ແລະ ຜູ້ໃດເປັນຜູ້ສ້າງຂຶ້ນ. ສະນັ້ນ ພະພຸດທະຮູບ ແລະ ວັດຖຸບູຮານອັນເກົ່າແກ່ທີ່ຢູ່ໃນຖ້ຳໜອງປາຝາແຫ່ງນີ້ ແມ່ນພົບເຫັນໃນວັນທີ 18 ເດືອນພຶດສະພາ ປີ 2004 ໂດຍແມ່ນປະຊາຊົນບ້ານນາຂາງຊ້າງ ທີ່ໄດ້ອອກໄປຊອກຢູ່ທຳກິນຕາມພາສາຂອງຊາວບ້ານໃນແຕ່ລະວັນ. ລຸງບຸນນົງ ພິມມະເສນ ເກີດເມື່ອວັນທີ 7 ເດືອນ 1 ປີ 1949 ພໍດີ 55 ປີ. ເກີດທີ່ບ້ານທ່າແຄ ເມືອງທ່າແຂກ, ໄດ້ສ້າງຄອບຄົວກັບປ້າຄຳຜິວ ອາຍຸ 45 ປີ, ມີລູກຮ່ວມກັນຫົກຄົນ, ຍິງໜຶ່ງຄົນ. ປ ປັດຈຸບັນຢູ່ບ້ານນາຂ້າງຊ້າງ ເມືອງທ່າແຂກ ແຂວງຄຳມ່ວນ. ມີອາຊີບເຮັດນາ ແລະ ປູກຝັງລ້ຽງສັດ. ກ່ອນຈະມາເຫັນພະພຸດທະຮູບ, ລຸງບຸນນົງໄດ້ເລົ່າວ່າ ໃນແຕ່ລະວັນຕົນເອງໄດ້ອອກໄປຊອກຫາກິນຕາມທຳມະຊາດ, ໂດຍສະເພາະກໍແມ່ນຕາມພູຜາປ່າດົງຫ້ວຍໜອງຄອງບຶງຕ່າງໆ. ແຕ່ໃນມື້ໜຶ່ງ, ລຸງໄດ້ໄປຫາກິນຢູ່ທີ່ບໍລິເວນຖ້ຳໜອງປາຝາ. ພໍດີເຫັນເຈຍບິນໄປມາເລາະລຽບຕາມໜ້າຜາ, ເຂົ້າອອກໃນຮູຖ້ຳເບື້ອງເທິງ. ລຸງຈຶ່ງມີແນວຄິດຢາກໄດ້ເຈຍນັ້ນມາບໍລິໂພກເປັນອາຫານ. ເມື່ອຄິດໄປມາໜ້ອຍໜຶ່ງ, ກໍເລີຍແນມເຫັນເຄືອໄມ້ແສນພັນ ທີ່ກອດກ້ຽວກົກໄມ້ລາມຢູ່ຕາມໜ້າຜາ, ຈຶ່ງຕັດສິນໃຈລອງເບິ່ງ, ໂດຍຈັບຈ່ອງເຄືອໄມ້ນັ້ນຂຶ້ນ. ພໍເຖິງຮູຖ້ຳຊັ້ນເທິງ, ລຸງນົງຈຶ່ງສ່ອງເຂົ້າໄປທາງໃນຮູ, ຈຶ່ງເຫັນວ່າເປັນຖ້ຳກວ້າງໃຫຍ່. ເມື່ອແນມໄປມາໃນຖ້ຳນັ້ນ, ຈຶ່ງເຫັນແບບສິ່ງຜິດປົກກະຕິ. ລຸງຈຶ່ງຕົກໃຈຢ່າງແຮງວ່າແມ່ນຫຍັງແທ້. ເມື່ອເປັນເຊັ່ນນັ້ນແລ້ວ, ຈຶ່ງກັບລົງມາເພື່ອເມືອບອກຊາວບ້ານ. ຈາກນັ້ນ, ບັນດານາຍບ້ານ, ເຖົ້າແກ່, ແນວໂຮມ ຈຶ່ງໄດ້ພ້ອມພາກັນຂຶ້ນໄປເບິ່ງ, ແຕ່ກໍຂຶ້ນໄປຕາມເຄືອໄມ້ທີ່ລຸງນົງຂຶ້ນທຳອິດນັ້ນ. ພໍພາຂຶ້ນໄປຮອດອຸໂມງຖ້ຳ, ຈຶ່ງຮູ້ວ່າຖ້ຳແຫ່ງນີ້ກວ້າງໂຖ, ສະອາດສວຍງາມ. ເມື່ອເອົາໄຟສາຍເຍືອງກວດເຂົ້າໄປມາ, ຈຶ່ງເຫັນວ່າມີແຕ່ພະພຸດທະຮູບນ້ອຍໃຫຍ່ ພ້ອມສິ່ງຂອງວັດຖຸບູຮານທີ່ເກົ່າແກ່ຢັງຢາຍຢູ່ຢ່າງຫຼວງຫຼາຍໃນຮູຖ້ຳແຫ່ງນີ້. ຜູ້ຂ້າເອງຊື່ວ່າບຸນນົງ, ພໍ່ເຖົ້າບຸນນົງເນາະ, ອາຍຸ 55 ປີ, ເກີດຢູ່ບ້ານນາແຄ ແລ້ວກໍມາເອົາລູກເອົາເມຍຢູ່ນາຂ້າງຊ້າງ, ແຕ່ມາສູ່ເມຍນີ້ກໍໄດ້ 27 ປີ. ກ່ອນຊິເຫັນພະນີ້ ອັນນີ້ກໍບໍ່ມີແຮງບັນດານໃຈແນວໃດດອກ, ຖືວ່າຂ້າເອງເປັນຄົນຊາວໄຮ່ນາ ລະຊອກຢູ່ຫາກິນຕາມທຳມະຊາດບ້ານເຮົານີ້ນະ. ມື້ນັ້ນບັງເອີນເຫັນເຈຍນັ້ນຂຶ້ນບັນຮູ ເຮົາເຫັນນຳບັນຖ້ຳຊອດລົງມານະ. ເຫັນເຈຍນັ້ນຂຶ້ນໃນຮູນັ້ນ ຄິດວ່າຢາກໄດ້ເຈຍນະ ບໍ່ຢາກໄດ້ຫຍັງ ກໍເລີຍຊອກວິທີຂຶ້ນໄປຫາເຈຍນັ້ນ ຫາທາງຂຶ້ນ ກໍເລີຍໄປຂຶ້ນກັບເຫັນເຄືອນັ້ນ ມັນຂຶ້ນຕາມໜ້າຜານັ້ນ ກໍສາວຂຶ້ນຕາມເຄືອແຫຼະ. ຫາເຄືອກໍເລາະໄປ ເລາະໄປ ກໍບໍ່ໄດ້ເຂົ້າໄປໃສ່ຖ້ຳ. ຕອນໄປພົບຕະວິເນາະ ຮູ້ສຶກວ່າໃຈວ່າ ຄິດເປັນຢ້ານ ຄິດໃນໃຈວ່າຢ້ານຫັ້ນແຫຼະ ຢ້ານວ່າ ກໍເປັນຢ້ານຫຍັງວ່າຊັ້ນ ຢ້ານຜີຢ້ານສາງບໍ່ ຢ້ານແນວອື່ນແນວອື່ນແຫຼະເນາະ. ມັນຄິດວ່າເຮົາບໍ່ເຄີຍເຫັນເດ້ ຜ່ານມາເຮົາບໍ່ເຄີຍພົບສິ່ງທີ່ມະຫັດສະຈັນແບບນີ້ຫັ້ນນະ. ຫຼັງຈາກນັ້ນມາແລ້ວກໍເລີຍເອົາອັນບ່ອນທີ່ເຮົາເຫັນຫັ້ນເນາະ ເຫັນໃນຕາແລ້ວກໍເມືອຢູ່ເຮືອນຫັ້ນ ກໍເວົ້າໃຫ້ອ້າຍໃຫ້ນ້ອງຟັງ ອ້າຍນ້ອງກໍບໍ່ເຊື່ອ ເຂົາຕີລາຄາວ່າເຮົານີ້ຝັນ ເຂົາວ່າ ເພາະວ່າໃນບ້ານນີ້ກໍຕັ້ງມາຫຼາຍປີ ເຂົາວ່າບໍ່ເຄີຍມີຖ້ຳ ແລ້ວບໍ່ມີພະແຖວນີ້ວ່າຊັ້ນ. ຜູ້ຂ້າກໍຄິດວ່າຝັນຄືກັນ. ຫຼັງຈາກນັ້ນກໍເວົ້າຫຼາຍເທື່ອ ແລ້ວກໍສະເໜີການຈັດຕັ້ງ ການຕັ້ງພາຍໃນບ້ານນີ້ແຫຼະ ມີແປດຄົນ ເກົ້າສິບກວ່າເອງ ຂຶ້ນມາກວດ ກວດພະນີ້ກໍຂຶ້ນຕາມເຄືອຄືເກົ່າ ຍັງບໍ່ທັນເຮັດຂັ້ນໄດຫຍັງໃດ. ອັນນີ້ເວົ້າແບບພາສາບ້ານເຮົາເນາະ ຄັນເວົ້າແບບງົມງວາຍ ເພາະວ່າຄົນລາວເຮົານັບຖືສາສະໜາພຸດແມ່ນລະເນາະ ກໍຕ້ອງຄິດວ່າຕ້ອງມີຜູ້ຮັກສາ ມີຜູ້ປົກປັກຮັກສາ ເພາະວ່າຢູ່ໃນຫັ້ນລະມັນຈະບໍ່ມີອັນແນວເປື້ອນນະ ສະອາດ ແລ້ວກໍແບບເຮົາ ຄົນເຮົາປັດຢູ່ຄູ່ມື້ຊັ້ນ ເຮົາຄິດໃນໃຈເຮົາວ່າຕ້ອງມີແນວປົກປັກຮັກສາ. ເມື່ອເປັນເຊັ່ນນັ້ນ, ທາງອຳນາດການປົກຄອງບ້ານຈຶ່ງໄດ້ແຈ້ງໃຫ້ເຈົ້າໜ້າທີ່ທຸກພາກສ່ວນໄດ້ຮັບຊາບ, ໂດຍສະເພາະພະແນກຖະແຫຼງຂ່າວວັດທະນະທຳແຂວງຄຳມ່ວນ ເພື່ອໄປສຳຫຼວດ ແລະ ຂຶ້ນທະບຽນຄົ້ນຄວ້າຫາທີ່ມາຂອງພະດັ່ງກ່າວ. ນັບແຕ່ຄົ້ນພົບພະພຸດທະຮູບມາຮອດປັດຈຸບັນນີ້, ບັນດາມວນຊົນທັງພາຍໃນແຂວງ, ຕ່າງແຂວງ, ຕະຫຼອດເຖິງຕ່າງປະເທດ ກໍໄດ້ໃຫ້ຄວາມສົນໃຈ ຫຼັ່ງໄຫຼກັນໄປເບິ່ງ, ໄປຊົມ, ໄປສັກກາລະບູຊາ ຕາມຄວາມນັບຖືຂອງຊາວພຸດຢ່າງຫຼວງຫຼາຍ. ແຕ່ລະຄົນໄປເຫັນແລ້ວກໍມີຄວາມພາກພູມໃຈ ແລະ ຕື້ນຕັນໃຈຕໍ່ສິ່ງທີ່ຕົນໄດ້ພົບເຫັນ ທີ່ບໍ່ສາມາດພັນລະນາໄດ້ເຖິງຄວາມຮູ້ສຶກ. ມັນເປັນສິ່ງປະຫຼາດ, ມະຫັດສະຈັນ ແລະ ເຫຼືອເຊື່ອ. ແຕ່ນັ້ນກໍຄືຄວາມເປັນຈິງທີ່ໄດ້ປາກົດຂຶ້ນແລ້ວໃນຖ້ຳໜອງປາຝາແຫ່ງນີ້. ຢາກຂໍຖາມຊື່ກ່ອນເນາະ ມີຊື່ຫຍັງ? ນ້ອງມີຊື່ວ່ານາງແບະ. ມາແຕ່ແຂວງໃດ? ແຂວງສະຫວັນນະເຂດ. ສະແດງວ່າມາໄກພໍສົມຄວນ. ເຈົ້າ. ແລະ ດ້ວຍແຮງບັນດານໃຈອັນໃດຈຶ່ງມາສະຖານທີ່ແຫ່ງນີ້? ຢາກມາກາບເພິ່ນຫັ້ນແຫຼະ ຊື້ທູບຊື້ທຽນມາກາບເພິ່ນ. ໄດ້ຍິນຂ່າວລືບໍ່ ຫຼືວ່າຈັ່ງໃດ? ກໍໄດ້ຍິນຂ່າວເຂົາວ່າວັດສັກສິດ ຈຶ່ງຢາກມາກາບ. ແລະ ການຂຶ້ນໄປນີ້ ເຂົາວ່າຜະຈົນໄພປີນຂຶ້ນນີ້ປະມານ 15 ແມັດ ເອື້ອຍຄິດວ່າຊິຂຶ້ນໄປຮອດບໍ່? ກໍຢາກລອງເບິ່ງຢູ່ນີ້ແຫຼະ ຈັກຊິມີບຸນຮອດບໍ່. ເຈົ້າ ກໍຂໍ ຈະຖາມອ້າຍມາແຕ່ໃສເນາະ ແຂວງໃດ? ມາແຕ່ແຂວງເຮົາເອງແຫຼະ ແຂວງຄຳມ່ວນ. ແຂວງຄຳມ່ວນ. ແມ່ນແຫຼະ. ໂອ້ ຍິນຂ່າວຊາລືມາແຕ່ດົນຫາປະມານນີ້ບໍ່ ຫຼືວ່າ? ມາສອງເທື່ອແລ້ວ. ມາສອງເທື່ອແຫຼະ. ແມ່ນແຫຼະ ສອງເທື່ອນີ້ແຫຼະ. ຈຸດປະສົງນີ້ມາເພື່ອຫຍັງ? ມາບູຊາ ບູຊາພະ ແມ່ນແຫຼະ. ແຕ່ທ່ານ ຕາມການສັນນິຖານນີ້ ທ່ານຄິດວ່າເປັນຄືແນວໃດ? ຄິດວ່ານັ້ນຫັ້ນແຫຼະ ຄິດວ່າເປັນສິ່ງທີ່ສັກສິດນີ້ແຫຼະ. ຢູ່ນີ້ນະ ຫຼາຍຄົນກໍຊ່າລືກັນວ່າເປັນບ່ອນສັກສິດ ກໍມາຄາລະວະບູຊາເພິ່ນນະ. ເຈົ້າ ມາກັນຫຼາຍຄົນບໍ່? ແມ່ນແຫຼະ ມາຫຼາຍຄົນ. ເຈົ້າ ເອົາ ຂໍຂອບໃຈຫຼາຍໆ. ເຈົ້າ. ຢາກຖາມວ່າມາແຕ່ແຂວງໃດເນາະ? ມາແຕ່ແຂວງກຳແພງນະຄອນ. ມາແຕ່ກຳແພງນະຄອນ. ໂອ້ ມາຕັ້ງແຕ່ໄກ. ເປັນຈັ່ງໃດຂຶ້ນໄປສຳຜັດກັບທ່ານ ມີຫຍັງທີ່ປະທັບໃຈ? ມີຫຍັງ ກະມີຫຼາຍໆແນວ ງາມ ມີພະຫຼາຍ ແລ້ວກະມີຫີນຍ້ອຍ ຫີນງອກງາມໆ ແຕ່ວ່າເສຍຢ່າງດຽວ ໄຟບໍ່ມີ. ດ້ວຍແຮງບັນດານໃຈອີ່ຫຍັງຈຶ່ງວ່າພາກັນເດີນທາງມາແຕ່ໄກ? ໂອ້ຍ ເຫັນເພິ່ນວ່າມີພະສັກສິດ ມີພະເທົ່ານັ້ນເທົ່ານີ້ອົງ ຂຶ້ນໄປກໍມີແທ້. ມີແທ້ ສະແດງວ່າເປັນຄວາມຈິງເນາະ. ມານຳກັນຈັກຄົນນີ້ນະ? ມາຄອບຄົວ ມີທັງພໍ່ປູ່ແມ່ຍ່າ ມາເບິດ ເຈັດແປດຄົນ. ແລະ ມາແລ້ວຄິດວ່າຢາກພາຄອບຄົວມາອີກບໍ່ ຫຼືວ່າຈັ່ງໃດ? ຢາກ ຖ້າມີໂອກາດ ຖ້າມີໂອກາດຈະພາອີກ. ແລະ ຫົນທາງມາເດ ຄິດວ່າເປັນຈັ່ງໃດ? ໂອ້ ລຳບາກຫຼາຍ ແຕ່ຄັນຖ້າວ່າໃຈເອົາກໍບໍ່ເປັນຫຍັງ. ມາເຫັນສິ່ງສັກສິດແບບນີ້ ສະແດງວ່າຄຸ້ມເນາະ. ເຈົ້າ ເອົາ ຂໍຂອບໃຈຫຼາຍໆ. ຕໍ່ກັບການຄົ້ນພົບພະພຸດທະຮູບດັ່ງກ່າວ ຖືໄດ້ວ່າເປັນວັດຖຸບູຮານອັນລ້ຳຄ່າຂອງຊາດ, ເປັນການປະດັບເອ້ໃຫ້ກຽດ ແລະ ຊື່ສຽງຂອງບ້ານນາຄາງຊ້າງ ກໍຄືແຂວງຄຳມ່ວນຂອງພວກເຮົາ ທີ່ມີຄວາມສົດຊື່ນແຈ່ມໃສຂຶ້ນຕື່ມ. ຄຳມ່ວນກໍເປັນດິນແດນອາລິຍະທຳອີກແຫ່ງໜຶ່ງຂອງປະເທດ. ວັດທະນະທຳແມ່ນມະນຸດເປັນຜູ້ສ້າງຂຶ້ນ, ແລ້ວມັນຈະມີສີສັນແຫ່ງຄວາມງາມແກ່ຜູ້ສືບທອດ, ຕ້ອງແມ່ນທຸກໆຄົນເປັນຜູ້ປົກປັກຮັກສາ. ນີ້ກໍຄືຫຼັກຖານໜຶ່ງທາງດ້ານວັດທະນະທຳ ທີ່ຢັ້ງຢືນເຖິງປະຫວັດສາດ, ນັ້ນກໍຄືພະພຸດທະຮູບທີ່ຄົ້ນພົບ ແລະ ສິ່ງຂອງວັດຖຸບູຮານທີ່ເກົ່າແກ່ມີໄວ້ຢ່າງຫຼວງຫຼາຍໃນຖ້ຳໜອງປາຝາ. ເມື່ອເຫັນເປັນເຊັ່ນນີ້ແລ້ວ, ກໍຂໍໃຫ້ທຸກຄົນທີ່ໄປເບິ່ງ, ໄປສັດທາ, ຈົ່ງມີແຕ່ຄວາມຊື່ສັດບໍລິສຸດ, ຢ່າຄິດໄປແນວສິ່ງທີ່ບໍ່ດີ, ຢ່າຄິດໂລບມາກໂລພາ, ເພາະພະພຸດທະຮູບ ແລະ ວັດຖຸບູຮານຢູ່ຖ້ຳແຫ່ງນີ້ ແມ່ນຊັບສົມບັດຂອງປວງຊົນທັງຊາດ.